ສະບາຍດີ ສະບາຍດີເບິດທຸກຄົນ. ມື້ນີ້ຊິພາມາເບິ່ງ ນີ້ ເຂົ້າໄຮ່ ທຳມະຊາດ ທຳມະຊາດແດ່ ທຳມະຊາດຮອບໆ. ດຽວຈະໃຫ້ເບິ່ງ ດຽວແພນກ້ອງຫຼັງໃຫ້ເບິ່ງກ່ອນເນາະ. ອັນນີ້ແມ່ນສວນ ສວນເຂົ້າ ຈະມີເຂົ້າໄຮ່ ໝາກສາລີ ໝາກເດືອຍອີ່ຫຍັງ. ນີ້ກໍຈະເປັນປ່າທຳມະຊາດ. ດຽວໃຫ້ເບິ່ງ ຖ່າຍອັນຮູບໃຫ້ເຂົາເຫັນ. ດຽວເອົາຫິ້ວໃຫ້ອັນນັ້ນເບິ່ງກ່ອນ. ມັນຈະແມ່ນສວນ ສວນຈະສັ້ນລົງໄປເລີຍ. ສັ້ນແທ້ສັ້ນວ່າເລີຍ. ເຫັນໜອງນ້ຳບໍ່? ຄອງນ້ຳຈະຢູ່ລຸ່ມພຸ້ນ. ບໍ່ແມ່ນຄອງ ເປັນຮ່ອງ ຮ່ອງພູ ຮ່ອງຜາ. ປະມານ 100 ແມັດນີ້ແຫຼະ ຈາກຈຸດທີ່ຢືນແລ້ວແນມລົງໄປ ຮູ້ສຶກວ່າສູງ. ເຮືອນປະຊາຊົນກໍຢູ່ ກົງໝາກເດືອຍ. ນີ້ເຮືອນປະຊາຊົນ ໃຫ້ເບິ່ງມຸມຮອບໆ. ໄວເກີນໄປບໍ່? ເບິ່ງເດີ ເບິ່ງມຸມຮອບໆເດີ. ໄປທາງນີ້ເອົາເນາະ. ທຳມະຊາດງາມຫຼາຍ. ໄຮ່ປະຊາຊົນນະ. ໂອເຄ ສຽງນານ້ອຍຄອຍຮັກ.